ສະບາຍດີ 39 ຄົນ. ມື້ນີ້ຂ້ານ້ອຍໄດ້ມາບວດເນາະ ຢູ່ວັດທ່າສະຫວ່າງ ບ້ານທ່າງ່ອນ. ສະບາຍດີ 63 ຄົນ. ມື້ນີ້ມື້ງາມຍາມດີນະ ຂ້ານ້ອຍໄດ້ມາບວດ ມາເສຍເຄາະ ມາບວດສົ່ງເວນສົ່ງກຳ ເຈົ້າພະເວດສີຢູ່ອັນຖ້ຳລ່ອງແຈ້ງ ໄດ້ສົ່ງບຸນກຸສົນໃຫ້ເພິ່ນ ໃຫ້ຊ່ວຍປົກປັກຮັກສາສອງຊີວິດທີ່ຍັງຕິດຢູ່ໃນຖ້ຳລ່ອງແຈ້ງ. ໂດຍ ສະບາຍດີ ໝູ່ນ້ອຍ. ໂດຍ ໃຜອອກມາອອກ. ມື້ນີ້ລູກໄດ້ມາບວດ ຂອບໃຈຫຼາຍໆເດີ ອະນຸໂມທະນານຳດຽວ. ດຽວນີ້ຂ້ານ້ອຍກໍມາອ່ານປຶ້ມໄຫວ້ພະເຊົ້າແລງ ວັດສິລິບຸນທຳ ວະນາລາມ ບ້ານທ່າສະຫວ່າງ. ດຽວບອກເລກບໍ່ຖືກຊິມາຮ້າຍຂ້ານ້ອຍອີກ ບໍ່ໄດ້ເດີ. ແພເຫຼືອງກໍບໍ່ເຄີຍໃຊ້ ຈັກເຂົາໃຊ້ແນວໃດ. ຊ່ວຍອະໂມທະນາໃຫ້ຂ້ານ້ອຍແດ່ເດີທຸກໆຄົນ. ຂອບໃຈພໍ່ແມ່ປະຊາຊົນທີ່ເປັນຫ່ວງ. ດຽວນີ້ກໍມາສະມາທິຢູ່ວັດທ່າສະຫວ່າງ ບ້ານທ່າງ່ອນ ຢູ່ນະຄອນຫຼວງ. ຂ້ານ້ອຍຊິບວດຢູ່ອັນວັດທ່າສະຫວ່າງນີ້ 7 ມື້ ແລ້ວຊິສິກ ແລ້ວໄປບວດຕໍ່ຢູ່ສະຫວັນນະເຂດ. ຂອບໃຈເດີທີ່ອະໂມທະນາໃຫ້ຂ້ານ້ອຍ ຂ້ານ້ອຍພູຜາ. ວາສະນີ ສີທາ ຕັ້ງໃຈໃສ່ທຳມະ ສົ່ງບຸນໃຫ້ສອງຄົນນຳເດີ ເພື່ອບຸນຄັ້ງນີ້ຊິມີປາຕິຫານໃຫ້ກັບມາຫາຄອບຄົວ. ສົງສານຕົວນ້ອຍຫຼາຍຈາກໂຍມແມ່ຝັ່ງໄທ. ໂດຍ ຂອບໃຈເດີແມ່ ພໍ່ອອກແມ່ອອກ. ອັນລູກກໍຊິສົ່ງບຸນ ກຸສົນໃຫ້ສິ່ງສັກສິດຢູ່ຖ້ຳລ່ອງແຈ້ງ ໃຫ້ຊ່ວຍປົກປັກຮັກສາສອງຄົນທີ່ກໍເປັນພີ່ນ້ອງເນາະ ກໍເປັນຫ່ວງເຂົາເຈົ້າຢູ່ ໃຫ້ສິ່ງສັກສິດຢູ່ຖ້ຳພະເຈົ້າ ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໃຫ້ຊ່ວຍປົກປັກຮັກສາສອງຄົນໃຫ້ຢູ່ລອດປອດໄພ. ຂ້າພະເຈົ້າ ຂ້າພະເຈົ້າ ອະພິວາດ ພະສຸນີ ພະບາດເຈົ້າ ຜູ້ຮູ້ຜູ້ຕື່ນເບີກບານ ສະວາກຂາໂຕ ພະຄະວະໂຕ ທຳມະ ທຳໂມ ພະທຳເປັນສິ່ງທີ່ພະຜູ້ ພະທຳເປັນສິ່ງທີ່ພະຜູ້ມີພະພາກເຈົ້າສະແດງໄວ້ດີແລ້ວ. ທຳມະ ນະມະ ທຳມະ ນະມັດສາມິ ຂ້າພະເຈົ້ານະມັດສະການພະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ພະສົງສາວົກຂອງພະຜູ້ພະເຈົ້າປະຕິບັດດີແລ້ວ. ສັງຄັງ ນະມາມິ ຂ້າພະພຸດໄປຖືກທອງຄຳ, ຂ້າພະທຳໄປຖືກໃບລານ, ຂ້າພະສົງໄປຖືກລູກຫຼານຊາວບ້ານ. ອ້າຍຈົວ ສົ່ງເສື້ອງົບຫົ່ມແດ່ ເພາະໄລຟ໌ສົດອອກຊື່ ມັນຊິບໍ່ງາມຄັບ. ບໍ່ເປັນຫຍັງ ອອກມາໄລ່ເລື່ອງພະທຳ ມາແຜ່ສັງຄົມເມດຕາ. ຊິມາໄລຟ໌ສົດສວດອ້ອນວອນສິ່ງສັກສິດຢູ່ຖ້ຳພະເຈົ້າ ໃຫ້ຊ່ວຍເຫຼືອສອງຄົນນັ້ນໃຫ້ໄດ້. ທາງສັງຄົມເພິ່ນຊິເອົາຄລິບເຮົາໄປຕັດຕໍ່ ກະໄປຕິດຕໍ່ທາງທີ່ດີ. ສິ່ງທີ່ອະທຳ ຂໍໃຫ້ລົບອອກໄປ, ໃຫ້ເບິ່ງແຕ່ແງ່ບວກ. ຫັນທະມະຍັງ ພຸດທັດສະ ພະຄະວະໂຕ ພຸດທະພາຄະນະມະ ມະກະຫັງ ກະໂຫມະເສ ກະໂຫມະເສ. ເຊີນເຮົາທັງຫຼາຍກະທຳການນອບນ້ອມ ອັນເປັນສ່ວນເບື້ອງຕົ້ນຕໍ່ພະຜູ້ມີພະພາກເຈົ້າ ຜູ້ຮູ້ຜູ້ຕື່ນ ຜູ້ເບີກບານ. ນະໂມຕັດສະ ພະຄະວະໂຕ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ພະຫະຫະໂຕ ເຊິ່ງເປັນຜູ້ໄກຈາກກິເລດ. ສຳມາສຳພຸດທັດສາ ສຳມາສຳພຸດທັດສະ ຕັດຮູ້ຊອບໄດ້. ພຸດທາພິທຸຕິງ ຫັນທະມະຍັງ ພຸດທາພິທຸຕິງ ກະໂຫມະເສ. ເຊີນທ່ານເຮົາທັງຫຼາຍ ຈົ່ງຖ້າການສະດຸດີ ພະພຸດເຈົ້າເຖີດ ໂຍໂສ ຕະຖາຄະໂຕ ພະຕະຖາຄົດເຈົ້ານັ້ນ ພະອົງໃດ ພະຫັງ ເປັນຜູ້ໄກຈາກກິເລດ ສຳມາພຸດໂທ ຂອບໃຈພໍ່ອອກແມ່ອອກທີ່ອະໂມທະນານຳຂ້ານ້ອຍພູຜາເດີ ຂອບໃຈເດີ. ອະຮະຫັງ ສຳມາສຳພຸດໂທ ພະຄະວາ. ໂດຍສິນພະຜູ້ມີພະພາກເຈົ້າ ເປັນພະອະລະຫັນ ດັບໄຟກິເລດ ໄຟທຸກ ໄຟທຸກເຊິ່ງຕັດຮູ້ຊອບໄດ້ໂດຍພະອົງເອງ. ພຸດທັງ ພະຄະວະຕັງ ອະພິວາເທມິ. ຂ້າພະເຈົ້າອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ສະວາກຂາໂຕ ພະຄະວະຕາ ທຳມະ. ພະທຳເປັນສິ່ງທີ່ພະຜູ້ພະພາກເຈົ້າສະແດງໄດ້ດີແລ້ວ. ທຳມະ ນະມັດສາມິ. ຂ້າພະເຈົ້ານະມັດສະການພະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ສັງຄັງ ນະມາມິ. ຂ້າພະເຈົ້ານອບນ້ອມພະສົງ. ຂ້າພະພຸດໄປຖືກທອງຄຳ, ຂ້າພະທຳໄປຖືກໃບລານ, ຂ້າພະສົງໄປຖືກລູກຫຼານຊາວບ້ານ. ຂ້ານ້ອຍ ຂ້າເນນພູຜາຊິອ່ານແຕ່ອັນໄຫວ້ພະເຊົ້າແປ, ຊິອ່ານຊ້ຳໆໄປຈົນວ່າມັນຊິຈື່ໄດ້ ເພື່ອມື້ອື່ນຊິໄປບິນທະບາດ. ເຊົ້າແລງ ເຊົ້າແລງ. ຂອບໃຈພໍ່ອອກແມ່ອອກເດີ ອະນຸໂມທະນານຳເນນພູຜາ. ປາຫູນິໂຍ ເປັນສົມຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ. ປະທຸນິໂຍ ທັກຂິເນໂຍ ອັດສະລິກະລະນິໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສະ ມະຫະຫັງ ສັງຄັງ ອະພິປູຊະຍາມິ ຕະມະຫັງ ສັງຄັງ ສິລິສາ ນະຫາມິ. ຂ້າພະເຈົ້າ ຣະຕະນັດຕະຍັບປະນາມະທະຍາ ມະຄະທາ ອັນທະມະຍັງ ຣະຕະນະນັດຕະຍັບປະນາມະຄະທາໂຍ ພະນາມະເສ ພະນາມະເສ ພຸດໂທ ສຸລິໂທ ກະລຸນາມະ ອັນຍະວະໂວ ໂຍຈັນທະສຸດທັບພະລະຍານະ ໂລນະ ໂລຈະໂນ. ໂລກັນສະ ປະປຸປະລິ ກິເລສະຂະຕະໂກ ວັດທາມິພຸດທັງ ອະຫະມາທະລິນັງຕັງ ທຳໂມ ປະຫິໂປ ວິຍະຕັດສະ ສັດຕຸໂນ ໂນມັດຂະ ປະກະມະ ທະເພ ທະມິໂກ ທະພິນນະໂກ ໂລກຸຕະໂລ ໂຍຈະ ຕະທັດທະທິປະໂນ ວັດທາມິທຳມະ ມະຫາມະທະລິຕະຕັງ ສັງໂຄ ສຸດເຂດຕາ ພະຍາຕິເຂດຕະ ສັນນິໂຕ ໂຍທິດທະສັນໂຕ ສຸຂະຕະໂນ ໂພທະໂກ ລັບປະທະຫິໂນ ວາຫິໂລ ສຸເມທະໂສ ວັດທາມິສັງຄັງ ອະຫະມາເທລະນະຕັງ. ຂ້າພະເຈົ້າໄຫວ້ພະສົງໝູ່ນັ້ນ ໂດຍໃຈເຄົາລົບເອື້ອເຟື້ອ ຂອບໃຈທາງແມ່ອອກ ແມ່ອອກຢູ່ຝຣັ່ງເສດ. ບົດບູຊາພະຮັດຕະນະໄຕ ກາບສາມເທື່ອ. ອະມິນາ ສັງກາເລນະ ເລນະຕັງ ພຸດທັງ ອະພິປູຊະຍາມິ. ອິມິນາ ສັງກາເລນະຕັງ ທຳມັງ ອະພິປູຊະຍາມິ. ຊະຍາມິ. ອິມິນາ ສັງກາເລນະ ສັກກາເລນະຕັງ ສັງຄັງ ອະພິປູຊະຍາມິ. ຂອບໃຈເດີແມ່ອອກ. ທາງແມ່ອອກຝຣັ່ງເສດເພິ່ນເນາະ ເພິ່ນເປັນຫ່ວງ ຂອບໃຈເດີ. ບົດນອນນອບພະຜູ້ມີພະພາກເຈົ້າ. ນະໂມ ທຳມະກໍຍັງບໍ່ຮູ້ ອັນນີ້ມັນຈັກເທື່ອເກາະ. ນະໂມ ກາບສາມເທື່ອ. ໃຈເດີແມ່ອອກເດີ. ນະໂມຕັດສະ ອັນທາງເອື້ອຍຝຣັ່ງເສດເພິ່ນເນາະ ອັນເອື້ອຍຄົນລາວ ແຕ່ວ່າໄປສ້າງຄອບຄົວຢູ່ອັນທາງຝຣັ່ງເສດ. ອາຊິອ່ານອັນຄືນເນາະ ອັນແມ່ອອກຢູ່ຝຣັ່ງເສດ. ບົດນອບນ້ອມພະຜູ້ມີພະພາກເຈົ້າ. ນະໂມສາມເທື່ອ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂອບໃຈເດີ ທາງເອື້ອຍພອນຢູ່ຝຣັ່ງເສດ ອັນແມ່ອອກເນາະ ເພິ່ນເປັນຫ່ວງ. ນາງກິມ ອ້າຍຊິບວດຈັກເດືອນ? ເນນນ້ອຍພູຜາຊິບວດຢູ່ອັນວັດທ່າສະຫວ່າງ 7 ມື້ ແລ້ວຊິສິກ. ອັນໃຫ້ເອື້ອຍນ້ອຍເພິ່ນໄປສົ່ງຢູ່ສະຫວັນນະເຂດ ແລ້ວຊິບວດຢູ່ສະຫວັນນະເຂດຕື່ມ. ໜູໃສສະຫວ່າງ. ສາທຸນຳ ໂດຍ ອະນຸໂມທະນາເດີ. ອະນຸໂມທະນາສາທຸບຸນນຳເດີ. ຊື່ຫຍັງ? ວຽງມະນີ. ແສງມະນີ ວຽງມະນີ ແສງມະນີ. ຂອບໃຈເດີ ທາງພໍ່ອອກແມ່ອອກ ທາງໃນປະເທດ ແລະ ຕ່າງປະເທດ ຂອບໃຈທີ່ເປັນຫ່ວງເດີ ບໍ່ເປັນຫຍັງແລ້ວ. ອັນເນນພູຜາ ມັນອາດຊິເປັນຄົນແບບວ່າຄົນຕົງເລີຍ. ມັນຊິບໍ່ຄົດ ມັນຊິເວົ້າຕົງເລີຍ ເຮັດຫຍັງມັນກະເຮັດຕົງເລີຍ. ຝາກອັນທາງ FC ເພິ່ນເຂົ້າໃຈເຮົາແດ່. ບວດຢູ່ວັດສິລິບຸນທຳວະນາລາມ ບ້ານທ່າສະຫວ່າງ ບ້ານທ່າງ່ອນເນາະ ຢູ່ວຽງ ທາງອັນເຂົ້າພູເຂົ້າຄວາຍບ້ານເກີນເດີ. ຂອບໃຈເດີພໍ່ແມ່ອອກ. ເນນເປັນຄົນສູບຢາເດີ ເນນຂໍສູບຢາກ່ອນ. ໂດຍ ສະບາຍດີ. ຕອນນີ້ຍັງບໍ່ສະດວກເລົ່າຄວາມຝັນເດີ ປ່ອຍວາງທຸກຢ່າງແລ້ວ ເພາະວ່າຄວາມຝັນມັນເປັນອະດີດໄປແລ້ວ ເດີນໜ້າເຂົ້າຫາທຳ. ຖ້າມີໂອກາດວ່າງໆ ລະຊິມາໄລຟ໌ສົດອີກເທື່ອ ເວົ້າເລື່ອງໜ້າຖ້ຳ. ດຽວນີ້ເນນນ້ອຍຍັງເຂົ້າທຳ ທຳສະມາທິຢູ່. ໂດຍ ຂອບໃຈເດີນາງກິມ. ຂອບໃຈທາງພໍ່ອອກແມ່ອອກເດີ. ແມ່ນຢູ່ວັດທ່າງ່ອນ. ຢາກກິນເຂົ້າແລງ. ຢາກກິນເຂົ້າສຸດດຽວນີ້ ແຕ່ວ່າອົດໄດ້ຢູ່. ວ່າຢູ່ໃນຖ້ຳກະ 12 ຄືນ 1 ມື້ກະຍັງອົດໄດ້. ເອົາ ຂອບໃຈທາງພໍ່ອອກແມ່ອອກເດີ. ເນນນ້ອຍຊິໄດ້ອັນຢຸດໄລຟ໌ສົດ ແລ້ວຊິເຂົ້ານອນ. ເອົາ ຊິໄດ້ເຂົ້ານອນແລ້ວເດີ ເນນເມື່ອຍແດ່. ໄຫວ້ກັບພະອາຈານເພິ່ນ. ອາຍຸ ວັນໂນ ສຸຂັງ ພະລັງ. ເນນນ້ອຍພູຜາຂໍນອນກ່ອນເດີ.